ຂ້າວແລ້ວຊິໄປນັ່ງອັນນັ້ນ ໄປທາງໃດ? ຊິໄປນັ່ງໜອງນ້ຳ ຫາວ່າໄກ່ລົງ. ຮຽບຮ້ອຍທຸກຄົນ ຮຽບຮ້ອຍ ຮຽບຮ້ອຍ. ກາບທັກທາຍສະບາຍດີ ສະບາຍດີທຸກຄົນ ສະບາຍດີຍາມແລງນະ. ມື້ນີ້ເຮົາກິນເຂົ້າກິນນ້ຳແລ້ວກໍເຕີມພະລັງຢູ່ກ່ອນມື້ນີ້ທຸກຄົນເອີຍ. ຊິໄປນັ່ງຕົ້ນໝາກໄຮມື້ນີ້ ບ່າວເປົາເພິ່ນກະຊິນັ່ງໜອງນ້ຳນະ ທີ່ຮອຍໝິ່ນ ແລ້ວກໍຮອຍໝູລົງ. ຫຼັງຈາກກິນເຂົ້າກິນນ້ຳແລ້ວ ກິນກາເຟແລ້ວທຸກຄົນເອີຍ ໄປຕໍ່ບັດນີ້ ໄປນັ່ງຕົ້ນໝາກໄຮນະ ຫຼືຕົ້ນໝາກໄມ້ນະທຸກຄົນ. ໂອ້ ພານເປົາເພິ່ນກະໄປນັ່ງໜອງນ້ຳ ສ່ວນພານມອງເພິ່ນກະໄປນັ່ງໃນຮ່ອງນະ ແລ້ວກະເພິ່ນວ່າ ແລ້ວກະເລິກໆ ເພິ່ນຊິໄຕ່ຕາໄປເລີຍ ແຍກກັນໄປມື້ນີ້. ຖືວ່າເຮົາຢາກໂຊກຢາກໝານຫັ້ນແຫຼະທຸກຄົນເອີຍເນາະ ເພາະວ່າເຮົາມາໄລຍະສັ້ນ ຄືວ່າມາງວດນີ້ກະຢູ່ໄລຍະຍາວບໍ່ໄດ້. ໄປລຸ້ນນຳກັນທຸກຄົນ ບາດນີ້ວ່າຊິເປັນຈັ່ງໃດເນາະ ໃນຄ່ຳຄືນທີສອງນີ້ ວ່າຊິໝານຫຼືບໍ່ໝານ. ຕອນນີ້ກໍເວລາຄ່ຳແຮງແລ້ວທຸກຄົນເອີຍ. ໂອ້ ເພື່ອຊິຍ່າງຮອດ ຖືວ່າໄກເຕີບນະ ຕົ້ນໝາກໄຮ. ອາກາດກໍຮ້ອນໆ ທຸກຄົນເອີຍ. ແຕ່ຕອນແລງນີ້ ປະມານບ່າຍ 2 ບ່າຍ 3 ນີ້ ຟ້າຮ້ອງຫຶມຫ້ຳ ຫຶມຫ້ຳ ຈັກຕົກທາງໃດ. ນາຍພານຄິດວ່າມັນເອົ້າ ຫຼືວ່າມັນຮ້ອນນີ້ ຝົນມັນຈະຕົກນະ. ອີກບໍ່ນານ ປະມານບໍ່ເຖິງ 10 ວັນດອກ ກໍຄືຊິຕົກຝົນນີ້ທຸກຄົນ. ເມື່ອຍທຸກຄົນເອີຍ ເບິ່ງຂຶ້ນຕົ້ນໄມ້ອົງໜຶ່ງນີ້ ໂອ້ ອີຫຼ້າອີເດືອ ເຫື່ອແຕກເຫື່ອແຕນ. ກໍຄືເຮົາມາຮອດຕົ້ນໄມ້ ເຮົາກໍບໍ່ໄດ້ຖ່າຍໃຫ້ທຸກຄົນເບິ່ງນະ ເພາະວ່າເຮົາມາຮອດຄ່ຳແລ້ວທຸກຄົນ. ເຮົາຟ້າວຂຶ້ນ ຟ້າວມັນເບິດກິນເນາະ ແລ້ວກໍຢ້ານເນື້ອມັນມາກ່ອນ ເວົ້າແລ້ວທຸກຄົນ. ເອົ້າ ລໍລຸ້ນກັນທຸກຄົນ. ນີ້ ຖ້າມັນມາ ມັນກໍມາແຖວນີ້ແຫຼະ ເພາະວ່າບັງໄຮມັນຍັງຫຼາຍແຖວນີ້ທຸກຄົນ. ນີ້ ໂຕໝິ່ນໂຕຮອນມັນກິນແປນເບິດທຸກຄົນເລີຍ. ທັງລຸ່ມ ນັ່ງມັນກໍບໍ່ມາທຸກຄົນເລີຍ ມາເຫັນໂຕດຽວເນາະ ມັນກໍແລ່ນໄປເລີຍ. ວ່າຊິຖ້າເບິ່ງຮອນ ຮອນກໍບໍ່ມາອີກ. ໂອ້ ຫຼາຍ ຕອນເຮົາເຂົ້າຕອນແລງໆ ແລງໆຫັ້ນນະ ຕອນເຮົາຂຶ້ນນະທຸກຄົນ ເຮົາຂຶ້ນຮອດຕົ້ນໄມ້ ແລ້ວມັນກະຍ່າງມາ ແລ້ວມັນກຳລັງຊິເຂົ້າ ມັນກະຕື່ນນາຍພານໄປເລີຍນະ. ບັດນີ້ເຮົາກະຊິໄຕ່ຕາເມືອເລີຍບັດນີ້ທຸກຄົນ ໄຕ່ຕາເມືອຖຽງນາເຮົາພຸ້ນແຫຼະ. ໄປລຸ້ນນຳພຸ້ນແຫຼະ ພານມອງກັບເປົາໆກັນ. ທີມງານເຮົາມາແລ້ວບໍ່ດີ ທີມງານເຮົາ. ໂອ້ ຍັງບໍ່ທັນມີໃຜມາທຸກຄົນເອີຍ. ບ່າວເປົາເພິ່ນກໍຍັງບໍ່ທັນມານະ ພານມອງກໍຍັງບໍ່ທັນມາ. ພານມອງກໍມາແລ້ວ ກະເພິ່ນກໍບໍ່ພໍ້ຫຍັງຄືກັນທຸກຄົນເອີຍ. ໂອ້ຍ ນອນຈົນສະຫຼົບສະໄຫຼ. ວ່າຊິລໍຖ້າເບິ່ງຮອນ ຮອນກໍບໍ່ມາ. ຍັງລໍແຕ່ບ່າວເປົາ ເພິ່ນຍັງບໍ່ທັນມາເດ້ ບ່າວເປົາ ກໍຊິໜຶ້ງເຂົ້າໜຶ້ງນ້ຳຖ້າເພິ່ນແຫຼະ. ໄປບັກເອົານະ ມັນໄດ້ຜ່ານ ນົກອັນນັ້ນ ນົກຖີ່ໆ ມັນຢູ່ໃນໂກນ ນີ້ແຫຼະໃກ້ໆ. ເຂົາໄປວານກັບບ່າວເປົາ ມັນບິນອອກຈາກໂກນວານ ສອງໂຕພຸ້ນເດ້ ໃນກົກເປື່ອຍນະ ບ່ອນຂ້ອຍຍິງງູຈົງອາງ. ຂ້ອຍຫັ້ນ ຂ້ອຍຍັງວ່າຂ້ອຍໄປຄ່ຳ ໄປຂຶ້ນກົກໄມ້ຄືຈະບໍ່ທັນ ຂຶ້ນກົກໄມ້ຮອດແລ້ວ ກົກໄມ້ມັນກະຍ່າງຄວາກຄວາກຄວາກເຂົ້າມາ ປືດໄປເລີຍ ແລ້ວກະແລ້ວເລີຍ. ໂອ້ຍ ຢ້ານຕົວດຽວກັນ ບໍ່ ມາແຕ່ທາງໃດ ໝູຄົນລະຈຸ ໝູຈຸນີ້ ນີ້ມັນຢູ່ໜ້າຖ້ຳມືດນີ້ ກະລົງມາທາງຂ້າງເບື້ອງນີ້ເດ້. ເອີ ມັນຢູ່ໜ້າຖ້ຳມືດນີ້ ໝູສາມໂຕ ໝູຫັ້ນ ມັນຄືປີກາຍຫັ້ນ ໝູຫັ້ນສາມໂຕ ມັນໄປລົງ ນີ້ຮະ ຕົວດຽວນີ້ ຮອຍຍ່າງນີ້ຄືຊິໃຫຍ່ຂະໜາດ ເບິ່ງສຽງຈຶກຈຶກຈຶກເລີຍ. ໝູໂຕຂະຍິງຫັ້ນແຫຼະ ໝູໃຫຍ່ກະ ມື້ແລງມັນໄປເຂົ້າຢູ່ບໍ່ຈັກ ມິນຫັ້ນ ມິນຫັ້ນມາ ມິນ ມິນກະມາ ມາກະກາຍ ຕ້ອງໄປນັ່ງສອງບ່ອນ ມາທາງດຽວກັນເລີຍ ມາທາງດຽວກັບໝູ ຄືໂຄ້ງຫົກ ຂ້າງນີ້ ມັນຢູ່ເຂົາ ມັນແລ່ນຫິ້ມຂ້າງເລີຍ ຈຶກຈຶກຈຶກ ບໍ່ໄດ້ແວ່ເລີຍ ຮ້ອນກະມາ ຂ້າງທາງນັ້ນ ບາງຄົນບໍ່ບົກ ບາງຄົນວ່າຊິຍິງສອງໂຕຮຽງກັນຫັ້ນແຫຼະ ມັນເຄີຍມາ ຮ້ອນກະມາ ຫຼັງຈາກມິນອອກໄປແລ້ວ ຮ້ອນກະແລ່ນເລີຍ. ໂອ້ຍ ພານໃໝ່ເພິ່ນກະໝານມາທຸກຄົນເອີຍ ໝານເຫັດຂາວນີ້ ນີ້ແຫຼະ ແກງກິນເຊົ້າເຮົາ ຍັງອ່ອນໆຢູ່ ເພິ່ນກະເກືອບໝານແຫຼະຄືນນີ້ ເທິງຮ້ອນ ເທິງໝິ່ນ ເທິງໝູເຂົ້າ ແຕ່ມັນບໍ່ລົງມາຫ້ອງນະ ບໍ່ລົງມາໜອງ ມັນແລ່ນກາຍເລີຍ. ບັດນີ້ເຮົາກະຊິລົງຢາມມອງ ກູມອງກ່ອນທຸກຄົນເອີຍ. ພຸ້ນ ຫົວເຫີບທັງຕາເວັນ ຊື່ຕາເວັນຂຶ້ນຫັ້ນ ແມ່ນໂລດ. ລາບກະປູນີ້ ບາງຄົນກະລາບດິບເດ້ເນາະ. ແມ່ນ ຟັກໆ ແລ້ວເຮົາກະເຮັດຄືລາບປານີ້. ຫາກກໍເຄີຍເຮັດຢູ່ເທື່ອໜຶ່ງ. ເອົານ້ຳມັນມັນອອກເນາະ. ເອົາແຕ່ອ່ອງມັນຫັ້ນແຫຼະ. ມອງນາຍພານໃສ່ໄວ້ມື້ວານ ຈັກຊິຖືກບໍ່ຖືກ. ໂອ້ຍ ສຳມາລົງນ້ຳແຕ່ເຊົ້າແທ້ ໜາວຂະໜາດເດ້ທຸກຄົນເອີຍ. ວ່າຊິຂຸດນ້ຳສ້າງກະ ເອີ ພານມອງໄດ້ມາຢຽບນີ້ ລົ້ມພຸບລົງນີ້. ໂອ້ຍ ສຳມາເຢັນແທ້. ນ້ຳກະລຳໆ ທຸກຄົນ ມັນອັນນັ້ນແຫຼະ ໃບໄມ້ມັນໂດນລົງຫຼາຍແລ້ວ ແຕ່ລົງນີ້ກໍ ໂອ້ຍ ປີ້ງນີ້ກໍແຕກມາໃສ່ໂລດ ແຕກມາໃສ່ ແຕກມາໃສ່ອີພໍ່ເພິ່ນ. ໂອ້ ປາຈົນເນົ່າ ຖືກກະດີ. ສົງໄສຖືກແຕ່ແລງວານນີ້ບໍ່ຈັກ. ພານໃຫຍ່ກັບບ່າວສັນຍາເພິ່ນກໍຍັງບໍ່ທັນມາ ເພິ່ນຢູ່ເຊນວນ. ບໍ່ຖືກທຸກຄົນ. ໂອ້ ຄໍກັງ ຖືກຄໍກັງ. ອຶບ ໄດ້ພໍແກງຢູ່ບໍ່? ມອງຄືຂາດວະ ໜູກັດ ຂາວມອງຂາດເບິດ ເອົາໄວ້ໃນລັງ. ຍັງນີ້ ເຮົາກາງມອງກໍຖືກຫຼາຍໂຕເຕີບເດ້ທຸກຄົນເອີຍ. ນີ້ ໂອ້ ປາຄໍກັງ ມີແຕ່ປາຄໍກັງ ຊິເອົາ. ມາປ່າສອງຄືນນະ ນີ້ແຫຼະ ມີມື້ນີ້ອາຫານດີແດ່. ເວົ້າເລື່ອງແກງເຫັດນີ້ ໂອ້ ຄັກເດ້ນະ ແກງເຫັດ. ປາຍາມບໍ່ມີຂີ້ເດີ. ຕັດຕີນມັນຖິ້ມ. ລໍໃຫ້ນ້ຳຟົດ ແລ້ວກໍເຮົາກໍຈັ່ງຊິເອົາປາໃສ່ນະ ມັນຈັ່ງບໍ່ຄາວ ນ້ຳຍັງບໍ່ທັນຟົດຊ້ຳ. ໂອ້ ເລີ່ມຟົດແລ້ວເດ້ນີ້. ປາໃສ່ ປາໃສ່ແລ້ວເຮົາຈັ່ງຊິປຸງນະ. ປົກກະຕິນີ້ເຮົາແກງ ເຮົາອ່ອມນີ້ ເຮົາຊິໃສ່ບັກພິກດິບນະ ເຮົາຕຳບັກພິກອັນນັ້ນໃສ່. ນີ້ເຮົາໃສ່ບັກພິກປົ່ນເລີຍ. ປາແດກກໍບໍ່ໄດ້ມາ ປາແດກຢູ່ເຊນວນພຸ້ນເບິດ ປາແດກກໍດີ. ເວົ້າເລື່ອງແກງເຫັດນີ້ຕ້ອງໃສ່ປາແດກຫຼາຍໆ ມັນຈັ່ງແຊບ. ຫອມບໍ່ຄັນເຂົາ ນັ່ງກັບກໍເປັນຕົວເລະ ຫອມອີ່ຫຼີ. ເວົ້າເລື່ອງເຫັດນີ້ ແກງເຫັດລະໂງກນີ້ ໂອ້ ແກງເຫັດບົດແຊບ. ມາ ມາ ກິນເຂົ້າເຊົ້ານຳກັນທຸກຄົນເດີ. ເຂົ້າເຮົາກໍແກງເຫັດມື້ນີ້ ອາຫານເກີດແດ່ມື້ນີ້ ແກງເຫັດກັບລາບກະປູ. ປູຜ່ານມອງເພິ່ນເກັບມາຄືນນີ້. ກໍຄືນາຍພານເວົ້າວານນີ້ແຫຼະ ທຳພາລະກິດຂອງໃຜຂອງມັນ. ພານມອງເພິ່ນກໍໄປທຳພາລະກິດຂອງເພິ່ນ ເພິ່ນກໍໄດ້ກະປູມາ. ສ່ວນພານເປົາເພິ່ນກໍໄປທຳທຸລະກິດຂອງເພິ່ນ ໄດ້ເຫັດມາ. ສ່ວນນາຍພານເອງກໍທຳພາລະກິດຂອງນາຍພານ ກາງມອງກໍໄດ້ປາທຸກຄົນເອີຍ. ເອົາ ມາບວກເຂົ້າກັນ ຖືວ່າກິນຕອນເຊົ້າ ເທິງລາບກະປູ ເທິງແກງເຫັດ ແກງປາໃສ່ນຳກັນ ຄັກປານຫຍັງບັດນີ້. ວ້າ ຂະໜາດບໍ່ມີປາແດກກໍຍັງແຊບເນາະ. ຄັນມີປາແດກນີ້ສ່ຳໃດ. ກິນເຂົ້າແລ້ວຊິໄປນັ່ງອັນນັ້ນກ່ອນ ໄປທາງໃດ? ຊິໄປນັ່ງໜອງນ້ຳ ຫາວ່າໄກ່ລົງ. ໜອງນ້ຳທາງໃດ? ພຸ້ນແຫຼະ ບ່ອນເຮົາ ບ່ອນກັບລັດເຮົາ. ຫານັ່ງຍິງໄກ່. ເທື່ອໝູກໍຊິລົງບໍ່ຈັກ ອາກາດມັນຮ້ອນ. ເອີ ຈ້ະ. ນັ່ງໜອງນ້ຳໄຄຢູ່ດອກ ບໍ່ຄືເຮົານັ່ງຕົ້ນໝາກໄມ້. ນັ່ງໜອງນີ້ມັນແມງອັນນັ້ນບໍ່ມີເດ້. ແມ່ນ ແມງຂີ້ໜ້າ ມັນໃກ້ນ້ຳມັນເລີຍບໍ່. ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກໍຊິໄປຫານັ່ງໜອງນ້ຳກ່ອນທຸກຄົນເອີຍ. ນັ່ງດັກເບິ່ງໄກ່ນະ ໄກ່ປ່າມັນລົງກິນນ້ຳຍາມກາງເວັນ. ຫຼືວ່າໝູຫັ້ນແຫຼະ ກະຮອກກະແຕ. ໂອ້ ອາກາດຍາມແລງທຸກຄົນເອີຍ. ອາກາດມື້ນີ້ຄືຊິຮ້ອນ ຮ້ອນກວ່າແຕ່ລະມື້ນະ. ມື້ນີ້ເບິ່ງຊົງແລ້ວນີ້ ມັນເປັນໝອກໄປເບິດມື້ນີ້ ຈັກໝອກຈັກຄວັນອີ່ຫຍັງ. ໄປມື້ນີ້ກະໄປກັບບ່າວເປົາຄືເກົ່າທຸກຄົນ. ເບິ່ງພວກມັນ ຮອດໜອງນ້ຳແລ້ວທຸກຄົນ. ເຮົາກໍຊິນັ່ງດັກໄກ່ປ່ານະ ເພື່ອວ່າມັນລົງມາຫາກິນ. ມີແຕ່ຮອຍໄກ່ເຂ່ຍ. ພຸ້ນແຫຼະ ເຮົາກໍຊິໄປນັ່ງມັນຄອນໄມ້. ຮອຍໄກ່ປ່າເຂ່ຍໃໝ່ໆເລີຍທຸກຄົນ. ເຮົາກໍຊິນັ່ງພາງໂຕຢູ່ນີ້ ກ້ອນຫີນຕົ້ນນີ້. ກວາດອອກ ບໍ່ໃຫ້ມັນດັງ ເວລາເຮົາຕີງ. ເອົາກັບຫຼັກມາພ້ອມເລີຍງວດນີ້ ເພາະວ່າປະມານ 3 ໂມງ 4 ໂມງ ເຮົາຊິໃສ່ກັບຫຼັກ ແລ້ວເຮົາກໍຊິຈັ່ງກັບຖຽງເຮົານະ. ຄືເຮົາມານັ່ງລັກໄກ່ປ່ານະ ຫຼືວ່ານົກໜູປູປີກ ໄກ່ຂອກໄກ່ຂົວ ມັນລົງມາກິນນ້ຳ ສັດທຸກຊະນິດວ່າຊັ້ນຊະ ມັນລົງມາກິນນ້ຳນີ້ ເຮົາກໍຊິທັບເນາະ. ນອກຈາກນົກນ້ອຍນົກຫຍັງ ເຮົາກໍບໍ່ທັບນະທຸກຄົນ. ຄືນີ້ ເຮົາເອົາຟົດໄມ້ຟົດຫຍັງມາພາງໂຕໄວ້ ຖ້າວ່າເນື້ອມັນມາ ມັນກໍຊິລົງມານີ້ທຸກຄົນ. ນີ້ ບາງທີມັນກໍລົງມາແຕ່ພູມັນ ພູມັນຝັ່ງນັ້ນ. ລອຍທຸກຄົນ ລອຍ ລອຍ. ຄ່ອຍໆ ຄ່ອຍໆ ຄ່ອຍໆ. ໂອ້ ເຂົ້າຮູ. ຖືກໂຕມັນທຸກຄົນ. ເຂົ້າໄປໃນພຸ້ນເລີຍ. ຍັງເບິ່ງຄັກ. ພີ້ ເລືອດມັນເປັນຕອນເປັນຕອນ. ປຸກບໍ່ທັນ ຕາເສຍດາຍທຸກຄົນເອີຍ. ນີ້ເຂົ້າຖ້ຳນີ້ ນີ້ ນີ້ກໍບໍ່ໄດ້ມາທຸກຄົນເອີຍ. ໂອ້ ໜ້າອີ່ຫຼີ ມັນຕາຍໃນຖ້ຳນະ ນາຍພານຄິດວ່ານະ ຖືກເຄິ່ງໂຕມັນເລີຍທຸກຄົນ. ມັນສັບຕາຍແລ້ວກໍລົງຖ້ຳໄປເລີຍ ແລ່ນນຳກໍບໍ່ທັນ ນາຍພານເອົາຂີ້ຫີນຫວີລັດກໍບໍ່ຖືກ. ໂອ້ ຈັກຫຼາຍວ່າເດີ ຖ້າມີໄຟໂຄມ ເຮົາເອົາໄຟໂຄມເຍືອງແລ້ວກໍເຂ່ຍເອົາ ຄືຊິໄດ້ທຸກຄົນເອີຍ. ເພາະວ່ານາຍພານກໍໄດ້ຍິນລະຫັດມັນດັງກຸກຄັກ ກຸກຄັກ ກຸກຄັກໃນຖ້ຳ ຄິດວ່າມັນສັບຕາຍໃນຖ້ຳນະ. ໂອ້ ມັນກໍບໍ່ໄດ້ຖື ບ່າວເປົາເພິ່ນກໍຍິງບາດໜຶ່ງນະທຸກຄົນ ບໍ່ຄິດ ບໍ່ຮູ້ວ່າເພິ່ນຍິງອີ່ຫຍັງເນາະ. ເຮົາກໍຊິກັບໄປຫາເພິ່ນບາດນີ້. ສ່ວນນາຍພານກໍບໍ່ໝານທຸກຄົນ ຍິງຈັບພັງພອນໂຕດຽວກໍສັກກິ້ງລົງຖ້ຳເລີຍ ເອົາກໍບໍ່ໄດ້. ເອົ້າ ໄປລຸ້ນກັບບ່າວເປົາພຸ້ນ ເພິ່ນຍິງມື້ໜຶ່ງນີ້ແຫຼະ. ເຮົາກໍຖືວ່າຖ້າເຮົານັ່ງຕໍ່ໄປນີ້ ມັນໄດ້ຍິນສຽງກະບັງດັງນີ້ ມັນອາດຈະບໍ່ເຂົ້າມານະທຸກຄົນ. ເຮົາກໍຊິເມືອບາດນີ້. ຍິງຫຍັງແຫຼະ? ໂອ້ຍ ຈັກອີ່ຫຍັງແລ່ນຢູ່ເທິງຄັກໆ ເພາະວ່າເຈົ້ານັ່ງວາງເທິງ. ໂອ້ ມັນມີແຕ່ຮອຍໝູແຕກແຕນເບິດແຖວນີ້. ເພາະວ່າເຈົ້ານັ່ງວາງເທິງ ເຈົ້ານັ່ງຢູ່ໃສ? ໂອ້ ມີແຕ່ຮອຍໝູ ຮອຍນ້ອຍ ຮອຍໃຫຍ່ມີເບິດ ຮອຍໝູ. ໂອ້ ທາງພີ້ກໍຍັງມີນ້ຳຢູ່ເດີ. ພີ້ ຍັງມີນ້ຳຢູ່. ໂອ້ ນ້ຳໃສອີ່ຫຼີແທ້. ເຫັນບໍ່ກະຮອກ? ຫົວ ບໍ່ເຫັນມັນຕົກບໍ່? ຂ້ອຍຍິງບັງພອນກະສັກຕົງຕົກຖ້ຳໄປເລີຍ. ມີໄຟໄຕ້ ຕີນຳກໍບໍ່ທັນ. ຖືກທ້ອງມັນ ມັນບໍ່ຢູ່ ສັກມັນກໍຕາຍແລ້ວປານນີ້ ມັນຫາເອົາບໍ່ໄດ້. ຈະຍິງຢູ່ນີ້. ບໍ່ ສັບບໍ່ລ່ວງ ເຈົ້າບໍ່ແຍ່ມື. ລຸກຂຶ້ນມາໃສ່ເລີຍ. ເປົາເພິ່ນກະທັບກະຮອກທຸກຄົນເລີຍເນາະ ຈັກຖືກບໍ່ຖືກໄປເລີຍ. ຖືວ່າເຮົາກໍບໍ່ໝານ ມານັ່ງນ້ຳ ແຕ່ວ່າເພິ່ນ ທາງເພິ່ນຫັ້ນເຂົ້າສອງໂຕເດ້ທຸກຄົນ ເທິງກະຮອກ ເທິງພັງພອນເນາະ. ສ່ວນນາຍພານກໍເຂົ້າພັງພອນໂຕດຽວ ຍິງກໍກິ້ງຕົກລົງຖ້ຳຄືເຫັນແຫຼະທຸກຄົນເອີຍ. ໂອ້ ຖ້ຳກໍຖ້ຳເລິກບໍ່ເລິກ ຈັກໄປໃສມາໃສ. ໄປ ມີແຕ່ກັບຖຽງນານ້ອຍເຮົາເນາະ ວາງແຜນໃໝ່ ຖືວ່າມັນບໍ່ໝານແລ້ວແຫຼະ. ກັບໄປນີ້ເຮົາກໍຊິໄປຜູກອູ່ໜອງນ້ຳນະ ຜູກໄວ້ ມື້ແລງກໍພໍໄດ້ມາຂຶ້ນເລີຍ. ກໍເສຍດາຍຕານາຍ ວ່າຊິໄດ້ກິນພັງພອນກໍບໍ່ໄດ້ກິນ. ຫຼືວ່າເຮົາປູກໄວ້ນີ້ ມື້ແລງເຮົາກໍມານັ່ງເລີຍທຸກຄົນເອີຍ. ໂອ້ ອູ່ບໍ່ເປັນຕາໝັ້ນໃຈວ່າອູ່ນີ້. ຕອນນີ້ເຮົາກໍມາຮອດຖຽງແລ້ວທຸກຄົນເອີຍ. ພານມອງເພິ່ນກໍໄປລັດຄືກັນ ຍັງບໍ່ທັນມາຢູ່ເນາະ. ໂອ້ ກໍຄືວ່າເຮົາມາຢູ່ປ່ານີ້ສອງຄືນແລ້ວທຸກຄົນເອີຍ ຍັງບໍ່ທັນໝານອີ່ຫຍັງເນາະ. ມື້ແລງກໍມີແຕ່ວ່າໄປລຸ້ນກັນໃໝ່ທຸກຄົນເອີຍເນາະ. ເອົ້າ ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂອບມຸກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ກ່ອນອື່ນກໍຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ນາຍພານເຮັດຄລິບໃໝ່ໆຕໍ່ໄປ. ເອົ້າ ຂອບໃຈຫຼາຍໆທຸກຄົນ.